ຮັລໂຫຼ ຊາ ອ້າຍໄປວຽກມາ ອ້າຍຊື້ໄດ້ຟານສອງໂຕ ອ້າຍບໍ່ຮູ້ຊິເຮັດກິນ ມາຊ່ວຍແຕ່ງໃຫ້ແດ່. ໂອ້ ອ້າຍຊື້ໄດ້ຟານສອງໂຕ ຊິເຮັດກິນຫວາ? ໂອ້ຍ ສ່ຳໂຕຟານຫັ້ນ ນ້ອງຄ່ອຍໄປແຕ່ງໃຫ້ກິນກໍໄດ້. ມາໄວແດ່. ໂດຍໆ ອ້າຍ ຈັກໜ້ອຍນ້ອງໄປເດີ. ນ້ອງສາວ ມາ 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 ມາຢູ່ໃນເຮືອນພີ້ ດຽວມີຄົນເຫັນແຫຼະ. ມາ ມາ ມາດຽວນີ້ເດີ ມາ ໄວແດ່. ປະ ໄປລີ້ຢູ່ໃນເຮືອນພຸ້ນ. ທີ່ຮັກ ອ້າຍບີລາວຊື້ໄດ້ຟານສອງໂຕ ແຕ່ລາວບໍ່ຊ່າງເຮັດກິນວ່າຊັ້ນ. ລາວໂທມາບອກໃຫ້ໄປຊ່ວຍລາວແຕ່ງກິນວ່າຊັ້ນເດ. ເຈົ້າກໍຊິໄປບໍ່? ໂອ້ຍ ຟານຂ້ອຍກິນບໍ່ໄດ້ ສັດປ່າຫັ້ນນະ. ເຈົ້າໄປເອງກໍໄດ້. ຊັ້ນພໍ່ຊິໄປກ່ອນ. ລູກ ຄັນແມ່ນກິນຟານແມ່ໄປນຳແດ່. ໂອ້ຍ ແມ່ເອີຍ ຈັກໜ້ອຍລູກຂ້ອຍເອົາມາໃຫ້ນະ. ໂອ້ຍ ແມ່ກໍຢາກກິນສົດໆລະຫວາ. ໂອ້ຍ ເຖົ້າແລ້ວກໍຢູ່ເຮືອນແຫຼະ ໄປຊິອາຍເຂົາລ້າໆຊື່ດອກ. ຢູ່ເຮືອນຊະ ຈັກໜ້ອຍລູກຂ້ອຍມາໃຫ້. ລຸກ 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 ລຸກ. ເອົາມາແທ້ໆເດີ. ເອີ ລູກຂ້ອຍມາໃຫ້ດອກ ຈັກໜ້ອຍນະ. ອ້າຍບີ ຟານອັນອ້າຍຊື້ມາຫັ້ນຈັກໂລ? ໂອ້ ໂຕລະ 40 ປາຍໂລພຸ້ນແຫຼະ. ຄືເວົ້າແປກແທ້ຫວາ? ແທ້ຫວາ? ເບິ່ງແມ້ໃນຫັ້ນ 40 ປາຍໂລພຸ້ນນະ. ໂອ້ ອັນອ້າຍວ່າແມ່ນຟານຈານນີ້ນີ້ຫວາ? ຄົວແນວໃດລະຄົວ ຊິເຮັດກິນແນວໃດລະເຮັດໄດ້ ຈັກໜ້ອຍມີຄົນມາເຫັນເດີ. ໂອ້ຍ ຟານຈານນີ້ຊິແຕ່ງຊິຄົວກິນແນວໃດເດ? ແບບນີ້ກໍມີແຕ່ກິນດິບກໍໄດ້ລະນະ ແບບນີ້ນະ. ເອົາ ຊິເຮັດແນວໃດລະ ເຮັດໄວໆແມ້. ເບິ່ງແມ້ ເປັນຕາແຊບຂະໜາດ. ພວກນ້ອງຊື່ຫຍັງ? ຊື່ປາ ຊື່ເປຍ. ຫວາ ເບິ່ງແມ້ ຄວາມຂາວ ຄວາມໜ້າຮັກນີ້ ຫວາ ສຸດຍອດເລີຍ. ເບິ່ງແມ້ ຄວາມນຸ້ມ ເຮົາມາແບ່ງກັນກິນຜູ້ລະໂຕເດີ. ເບິ່ງແມ້ ມືນະ ຄວາມຂາວ ສຸດຍອດ. ເປັນຕາກັດແທ້ເນາະ. ຫວາ ໂອ້ຍ ໄປລົມກັນນອກໜ້ອຍໜຶ່ງ. ປາ ອ້າຍບີ ອ້າຍຄືວ່າໃຈກ້າແທ້ຫວາ? ເອົາ ຄັນບໍ່ກ້າຊິແມ່ນອ້າຍເຈົ້າແນວໃດ? ອ້າວ ຊັ້ນອ້າຍໄພເດ ໄປໃສ? ອ້າຍໄພຫັ້ນໄປຢາມພີ່ນ້ອງແລ້ວ ອີກທິດໜຶ່ງຈຶ່ງມາ. ປາໂທ້ ທິດໜຶ່ງພຸ້ນຫວາ? ຊັ້ນກະເຮັດຫຍັງກະເຮັດ. ໂອ້ ຈັກໜ້ອຍນ້ອງໄພມາ ບໍ່ໄດ້ເຮັດຫຍັງແຫຼະ ຈັກໜ້ອຍໄປ.